ໄລຍະ 9 ເດືອນປີ 2025 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຜູ້ຕິດເຊື້ອ HIV ຈຳນວນ 1,617 ຄົນ, ໄວໜຸ່ມ 15 ຫາ 29 ປີ ກວມເອົາ 53%. ສູນຕ້ານເອດສ໌ ແລະ ພະຍາດຕິດເຊື້ອທາງເພດສຳພັນ ກະຊວງສາທາລະນະສຸກລາຍງານ ເນື່ອງໃນວັນສາກົນຕ້ານເອດສ໌ ວັນທີ 1 ທັນວາ 2025 ນີ້ວ່າ ເລີ່ມແຕ່ປີ 1988 ເປັນຕົ້ນມາ, ຈຸດປະສົງຂອງການສ້າງຂະບວນການວັນສາກົນຕ້ານເອດສ໌ ແມ່ນເພື່ອໂຄສະນາ ແລະ ປຸກລະດົມໃຫ້ປະຊາຊົນໃນຂອບເຂດທົ່ວໂລກ ໄດ້ມີຄວາມສາມັກຄີ ເປັນເຈົ້າການໃນການຮ່ວມແຮງຮ່ວມໃຈກັນ ເພື່ອກັນ ແລະ ຄວບຄຸມເຊື້ອ HIV ຫຼື ພະຍາດເອດສ໌ ແລະ ຖືໂອກາດນີ້ສະແດງເຖິງຄວາມອາໄລຕໍ່ຜູ້ຕິດເຊື້ອ HIV ໄດ້ເສຍຊີວິດຍ້ອນພະຍາດເອດສ໌. ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ, ປັດຈຸບັນແມ່ນຍັງມີຈຳນວນສະສົມຜູ້ຕິດເຊື້ອ HIV ທີ່ຍັງມີຊີວິດຈຳນວນ 21,363 ຄົນ, ຜູ້ຕິດເຊື້ອທີ່ມີໜ້າປິ່ນປົວດ້ວຍຢາຕ້ານຈຳນວນ 14,314 ຄົນ. ຕົວເລກລາຍງານສະເພາະປີ 2025 ນັບແຕ່ເດືອນມັງກອນເຖິງເດືອນກັນຍາ ພົບຜູ້ຕິດເຊື້ອ HIV ຈຳນວນ 1,617 ຄົນ. ໃນນີ້ 53% ແມ່ນກຸ່ມໄວໜຸ່ມທີ່ມີອາຍຸລະຫວ່າງ 15 ຫາ 29 ປີ, ມີສະຖານທີ່ບໍລິການກວດເລືອດຊອກຫາການຕິດເຊື້ອ HIV ນັບແຕ່ຂັ້ນສູນກາງ, ແຂວງ, ເມືອງ ແລະ ສຸກສາລາບາງແຫ່ງ ລວມທັງໝົດ 196 ແຫ່ງ, ສາມາດຂະຫຍາຍຕາໜ່າງປິ່ນປົວຜູ້ຕິດເຊື້ອ HIV ແລະ ເປັນພະຍາດເອດສ໌ໄດ້ຢູ່ທຸກໂຮງໝໍແຂວງ ແລະ ບາງເມືອງ. ວິກິດການທາງດ້ານເສດຖະກິດໄດ້ສົ່ງຜົນໃຫ້ງົບປະມານການຊ່ວຍເຫຼືອລ້າຈາກແຫຼ່ງທຶນຕ່າງໆຫຼຸດລົງ, ໄດ້ມີຜົນກະທົບຢ່າງຫຼວງຫຼາຍຕໍ່ຍຸດທະສາດການກັນ ແລະ ຄວບຄຸມເຊື້ອ HIV ຫຼື ພະຍາດເອດສ໌, ໂດຍສະເພາະແມ່ນການເຂົ້າເຖິງປະຊາກອນທີ່ສ່ຽງບໍ່ບັນລຸ, ລວມເຖິງການກິນຢາປ້ອງກັນ ແລະ ຢາປິ່ນປົວເພື່ອຄວບຄຸມເຊື້ອ HIV ແມ່ນມີຄວາມຫຍຸ້ງຍາກ. ຄຽງຄູ່ກັນນັ້ນ, ການຈຳແນກລັງກຽດຕໍ່ຜູ້ຕິດເຊື້ອ HIV ຫຼື ພະຍາດເອດສ໌ ແມ່ນຍັງພົບໃນສະຖານທີ່ບໍລິການ ແລະ ຊຸມຊົນ. ສະນັ້ນ, ເພື່ອເອົາຊະນະອຸປະສັກດັ່ງກ່າວ, ຂໍເຊີນຊວນທຸກຄົນໃນສັງຄົມ ຈົ່ງຮ່ວມແຮງຮ່ວມໃຈດັ່ງຄຳຂວັນໃນວັນສາກົນຕ້ານເອດສ໌ໃນປີ 2025 ນີ້ວ່າ ຮ່ວມໃຈກັນກ້າວຂ້າມອຸປະສັກ ແລະ ປັບປ່ຽນຍຸດທະວິທີການກັນ ແລະ ຄວບຄຸມເຊື້ອ HIV ຫຼື ພະຍາດເອດສ໌.